ເກັບສຽງຂອງຍີ່ຫໍ້ FR5 ເນາະ. ສ່ວນກວຍຂອງ FR5 ຈະມີຢູ່ຫ້າກວຍເນາະ ແຕ່ກວຍມັນຈະຕ່າງກັນເນາະ ເຫັນບໍ່? ກວຍມັນຈະຕ່າງກັນແບບນີ້. ກວຍໂຕນີ້ຈະເປັນກວຍຫຼໍ່ເນາະ ຈະເປັນກວຍຫຼໍ່. ອັນນີ້ເຮົາຈະມາຣີວິວສຳລັບມືໃໝ່ທີ່ຍັງບໍ່ເຄີຍຫຼິ້ນ M4 ເນາະ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາເນາະ. ມື້ນີ້ເຮົາມີເວລາ ເຮົາຊິມາຣີວິວຊຸດຂອງ M4 ເນາະ ແລ້ວກໍຈະມາຣີວິວເກັບສຽງທີ່ຮ້ານເຮົາເອົາເຂົ້າມາເນາະ. ເພາະວ່າເກັບສຽງມັນຈະມີຢູ່ສອງຍີ່ຫໍ້ເນາະ ກໍຄືເກັບສຽງຂອງຍີ່ຫໍ້ເກມເຕັກເນາະ. ໂຕນີ້ຍີ່ຫໍ້ເກມເຕັກ ລຸ້ນນີ້ຖືວ່າລູກຄ້າໃຊ້ຫຼາຍເນາະ ຢູ່ໃນບ້ານເຮົາເນາະ. ສ່ວນໂຕທີສອງຈະເປັນເກັບສຽງຂອງຍີ່ຫໍ້ FR5 ເນາະ FR5. ເຮົາຊິມາລອງປຽບທຽບໃຫ້ເບິ່ງວ່າເກັບສຽງສອງລຸ້ນນີ້ມັນຊິຕ່າງກັນບ່ອນໃດເນາະ. ເຮົາຊິແກະໃຫ້ເບິ່ງໝົດທຸກລາຍລະອຽດເລີຍເນາະ. ກ່ອນອື່ນເຮົາຊິມາຣີວິວໂຕນີ້ໃຫ້ລູກຄ້າກ່ອນເນາະ. ໂຕນີ້ລູກຄ້າເພິ່ນສັ່ງເປັນຊຸດ M4 ເນາະ M4 ຂອງງານໄຊງ່ອນເນາະ. ໂຕນີ້ແມ່ນງານລະອຽດງາມດີເນາະ ນີ້ງານໄຊງ່ອນ. ໂຕນີ້ຈະເປັນເວີຊັນ 2026 ເນາະ ໂຕນີ້. ສ່ວນ M4 ເນາະ ຜະລິດແລກໆແມ່ນປີ 2022 ເນາະ ປີ 2022 ແຕ່ມາຮອດປັດຈຸບັນນີ້ເພິ່ນກໍອັບເກຣດເປັນພວກອັບເກຣດສະປຣິງ ອັບເກຣດດອກວາວເນາະ ອັບເກຣດພວກດອກວາວ ແລ້ວກໍເປັນວາວຂອງເກລິແກັດເນາະ ຫຼືວ່າວາວ ເຂົາເອີ້ນວາວ Z1000 ໃສ່ກັບແລັກ. ໂຕນີ້ຈະເປັນແລັກແປດແຫວນທຳມະດາເນາະ ແລັກແປດແຫວນທຳມະດາ. ວາວກໍຈະເປັນວາວໃໝ່ປີ 2026 ນີ້ເນາະ ນີ້ສະຫຼັກຊື່ 2026 ເປັນຍີ່ຫໍ້ຂອງເກລິແກັດເນາະ ຫຼືວ່າ Z1000. ສ່ວນລູກຄ້າຈັດຖັງ ໂຕນີ້ຈະເປັນຖັງຄາບອນດຳດ້ານເນາະ ໂຕນີ້. ຖືວ່າລຸ້ນນີ້ຖືວ່າດີທີ່ສຸດແລ້ວເນາະ ໃນຕະກຸນຂອງຖັງລົມເນາະ ເພາະວ່າໂຕນີ້ຈະເປັນຖັງຄາບອນ ຖັງຄາບອນຄືກັນເນາະ ແຕ່ມັນຈະບໍ່ແມ່ນດຳເຫຼື້ອມເນາະ ໂຕນີ້ເປັນດຳດ້ານ. ເຮົາຈະມາຣີວິວພໍຄ່າວໆເນາະ. ສ່ວນເລົາລູກຄ້າຈະຈັດເປັນເລົາ 40 ເຊັນເນາະ ເພິ່ນວ່າມັກນ້ອຍກະທັດຮັດ ເພາະວ່າເລົາ 40 ເຊັນເຮົາກໍຮັບປະກັນໃຫ້ຄືກັນເນາະ ຮັບປະກັນກຸ່ມໃຫ້ຄືກັນ. ຍິງໄລຍະ 50 60 ແມັດກໍໄດ້ຄືກັນເນາະ ເລົາ 40. ບາງຄົນວ່າເລົາ 40 ກັບ 50 ຕ່າງກັນແນວໃດເນາະ ເຮົາຈະມີຄລິບໜຶ່ງອະທິບາຍໃຫ້ເນາະ ລູກຄ້າຕິດຕາມຢູທູບເຮົາກໍໜ້າຈະຮູ້ດີເນາະ ສາມາດເຂົ້າໄປເບິ່ງຄືນໄດ້ເນາະ. ສ່ວນທ້າຍຈະເປັນທ້າຍຂອງ M4 ທຳມະດາເນາະ ສາມາດປັບອອກປັບເຂົ້າໄດ້. ໄລຍະຄໍຂອງແຕ່ລະຄົນບໍ່ສ່ຳກັນເນາະ ບາງຄົນກໍຄໍສັ້ນ ບາງຄົນກໍຄໍຍາວເນາະ. ໂຕນີ້ແມ່ນປັບໄດ້ຢູ່ທີ່ຫ້າລະດັບເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ ຫົກລະດັບເນາະ. ສຸກໃສ່ແລ້ວກໍປັບແບບນີ້ເນາະ. ອັນນີ້ເຮົາຈະມາຣີວິວສຳລັບມືໃໝ່ທີ່ຍັງບໍ່ເຄີຍຫຼິ້ນ M4 ເນາະ ທີ່ຍັງບໍ່ເຄີຍໃສ່ M4 ວ່າມັນຊິຄ່າວໆປະມານໃດເນາະ. ມາເບິ່ງຟາກນີ້ເນາະ ຟາກນີ້ກໍຈະເປັນຍີ່ຫໍ້ ເພິ່ນຈະຂຽນວ່າ FX ແອກັນເນາະ FX ແອກັນ. ສ່ວນແລັກກໍເປັນແລັກແປດແຫວນ ຖັງຄາບອນດຳດ້ານເນາະ. ສ່ວນທ້າຍພັບໂຕນີ້ກໍສາມາດພັບພາຍໄດ້ເນາະ M4 ສາມາດພັບພາຍໄດ້ ມັນຈະມີປຸ່ມກົດແບບນີ້ເນາະ ພັບພາຍແບບນີ້ ນີ້. ສ່ວນທາງຫຼັງຈະມີໂຕປັບສະປຣິງເນາະ ສ່ວນທາງຫຼັງຈະມີໂຕປັບສະປຣິງຄອຍແຮງ ມັກຄອຍມັກແຮງ ປັບສະປຣິງເຂົ້າເນາະ. ເວລາປັບເຂົ້າມັນກໍຈະແຮງ ເພາະວ່າສະປຣິງມັນຈະແຂງໄປຕອກດອກວາວ ໄປຕີດອກວາວໃຫ້ແຮງເນາະ ແຮງກໍລົມກໍອອກແຮງເນາະ. ສຳລັບຄ່າວໆ ຊຸດ M4 ກໍຊິປະມານນີ້ເນາະ. ກ້ອງແມ່ນລູກຄ້າຈະບໍ່ຈັດເນາະ ເພາະວ່າລູກຄ້າເພິ່ນວ່າມີກ້ອງເກົ່າແລ້ວ ເຊື່ອໝັ້ນທາງຮ້ານເຮົາໃຫ້ເຮົາເຮັດ M4 ໃຫ້ ແຕ່ໄປໃສ່ກັບກ້ອງເກົ່າເນາະ ໂຕນີ້ກໍບໍ່ມີບັນຫາເນາະ. ມາຕໍ່ກັນທີ່ໂຕນີ້ເນາະ ເຄື່ອງຮ້ານເຮົາເອົາເຂົ້າມາເນາະ. ໂຕນີ້ຈະເປັນ ເປັນຖັງຄາບອນ ຖັງຄາບອນເນາະ. ໂຕນີ້ຈະເປັນຖັງຄາບອນດຳດ້ານເນາະ ຂະໜາດຈະແມ່ນ 0.7 ເນາະ ຂະໜາດແມ່ນ 0.7 ລິດເນາະ ຂະໜາດ 0.7 ຮັບແຮງດັນໄດ້ 300 ບາເນາະ ຮັບແຮງດັນໄດ້ 300 ບາ. ຮັບປະກັນແມ່ນ 5 ປີເນາະ ຮັບປະກັນແມ່ນ 5 ປີ. ຜະລິດແມ່ນເດືອນ 5 2026 ເນາະ ຖືວ່າຖັງໃໝ່ເນາະ ໂຕນີ້ຖັງໃໝ່ ຫາກໍຜະລິດ 2 ເດືອນຫຼັງ. ງານຈະລະອຽດເນາະ ນີ້ ງານຈະລະອຽດ. ໂຕນີ້ຈະເປັນຖັງ 0.7 ເນາະ ຢ້ຳເນາະ 0.7 ລິດເນາະ ນະ ຍັງອີກ 0.3 ກໍຮອດ 1 ລິດເນາະ ແຕ່ຂະໜາດມັນຈະຍາວເນາະ ແຕ່ເຮົາເຕີມລົມຈະໄດ້ຫຼາຍກວ່າພວກ 0.4 0.5 ເນາະ ເພາະວ່າມາດຕະຖານທົ່ວໄປເຂົາຈະໃຊ້ 0.5 ລິດເນາະ. ໂຕນີ້ແມ່ນສະເພາະຖັງເນາະ ໂຕນີ້ແມ່ນສະເພາະຖັງ. ແລ້ວເຮົາຊິມາຣີວິວໂຕທີສອງ ກໍຄືເກັບສຽງເນາະ ເຮົາຈະມາເບິ່ງເກັບສຽງກ່ອນ. ໂຕທີໜຶ່ງຈະເປັນເກັບສຽງຂອງຍີ່ຫໍ້ FR5 ເນາະ ວ່າມັນຊິຕ່າງກັບຂອງເກັມເຕັກແນວໃດເນາະ. ຫຼາຍຄົນອາດຈະເຄີຍໃຊ້ ຫຼືວ່າເຄີຍເຫັນເກັມເຕັກນີ້ຫຼາຍເນາະ. ເຮົາຈະມາເບິ່ງຂອງເກັມເຕັກກ່ອນເນາະ. ຫຼັກໆແມ່ນຂອງເກັມເຕັກ ຫຼືວ່າຂອງແຕ່ລະລຸ້ນ ຈຸດທີ່ຄືກັນກໍຄືມັນຈະມີບູດເນາະ ມັນຈະມີບູດຮອງຂອບລຳເນາະ. ຍົກຕົວຢ່າງ ໂຕນີ້ເປັນຂອບລຳ 16 ມິນທີ່ເຮົາໃຊ້ປັດຈຸບັນເນາະ ມັນຈະມີຕົວບູດຮອງແບບນີ້ ສາມາດໃສ່ແບບນີ້ໄດ້ເນາະ. ກໍຄືບູດ ເຂົາເອີ້ນບູດຮອງເກັບສຽງ ເພາະວ່າກັນລົມຕີອອກກັບເນາະ. ເພາະວ່າເກັບສຽງຂອງງານຫວຽດ ມັນຈະມີບ່ອນລະບາຍໜ້າ ແລ້ວກໍລະບາຍຫຼັງເນາະ ເພາະວ່າລົມມັນຈະຂັງຢູ່ໃນນີ້ເນາະ. ເພາະວ່າສ່ວນຫຼາຍງານໄທເຂົາຈະຫັນໃສ່ປາຍແລ້ວເນາະ ຫຼືວ່າພວກປືນແຫວ່ງເນາະ ເຂົາຈະຫັນໃສ່ປາຍເລີຍ ເພາະວ່າໂຕນີ້ມັນຈະມີຈຸດດີ ເພາະວ່າມັນຈະມີຂອບລຳເນາະ ລົມມັນຈະຕີໄປທາງໜ້າແດ່ ກັບຫຼັງແດ່ເນາະ. ກັບຫຼັງເຮົາຈະມີບູດຮອງຫຼັງນີ້ ຖືວ່າລົມບໍ່ຕີໜ້າເນາະ. ຫຼັກໆຂອງເກັມເຕັກຢູ່ນີ້ມັນຈະມີກຽວເນາະ ກຽວຫັນອອກຫັນເຂົ້າໄດ້ ກຽວ ຖືວ່າໃຊ້ງ່າຍ ຫຼືວ່າປະກອບງ່າຍເນາະ ຂອງເກັບສຽງຂອງເກັມເຕັກເນາະ. ແລ້ວມັນຈະມີກຽວແບບນີ້ ແລ້ວເຮົາກໍຊຸກແບບນີ້ເນາະ ຊຸກໃສ່ແບບນີ້. ຫຼືວ່າບາງຄົນທີ່ເຄີຍໃຊ້ງານໄທ 16 ມິນ ຢາກໄດ້ເກັບສຽງ ໂຕນີ້ກໍສາມາດໃສ່ໄດ້ເນາະ. ນີ້ ໂຕນີ້ແມ່ນຂອບລຳທີ່ 16 ມິນເນາະ 16 ມິນ ໃສ່ແບບນີ້ ແລ້ວກໍຍຶດນັອດເນາະ ຍຶດນັອດ. ຫຼັງຈາກຍຶດນັອດແລ້ວກໍຫັນກຽວຂອງເກັບສຽງໃສ່ເນາະ ຫັນກຽວຂອງເກັບສຽງໃສ່ ຈະເປັນລັກສະນະນີ້ເນາະ. ສ່ວນທີ່ເຫຼືອກໍເຂົ້າໂຫຼດເນາະ ສ່ວນທີ່ເຫຼືອກໍເຂົ້າໂຫຼດ. ເຮົາຊິມາເບິ່ງທາງໃນເນາະ ທາງໃນວ່າມັນມີຈັກກວຍເນາະ ເກັບສຽງ. ມາຫັນເບິ່ງທາງໃນ ໂຕນີ້ແມ່ນຫົວຕໍ່ເນາະ ຕໍ່ຂອບລຳກັບເກັບສຽງໃສ່ນຳກັນ ໂຕນີ້ເຂົາເອີ້ນຫົວຕໍ່. ແລ້ວກະກວຍເນາະ ໂຕນີ້ແມ່ນກວຍຂອງເກັບສຽງ. ເກັບສຽງຂອງເກັມເຕັກຫຼັກໆຈະມີສອງ ສີ່ ຫົກ ຫົກກວຍເນາະ ຫົກກວຍ ສະເພາະເກັບສຽງເນາະ. ກວຍໂຕນີ້ຈະເປັນກວຍຫຼໍ່ເນາະ ຈະເປັນກວຍຫຼໍ່ ກໍຄືເວລາເຂົາຕົ້ມກົ່ວເນາະ ຕົ້ມກົ່ວແລ້ວເຂົາຈະມີແມ່ແບບເນາະ ແລ້ວກໍໂລ່ກົ່ວໃສ່. ໂຕນີ້ຈະເປັນກວຍຫຼໍ່ເຂົາເອີ້ນເນາະ ໂຕນີ້ຈະເປັນກວຍຂອງເກັມເຕັກເນາະ. ວິທີລຽງກວຍເນາະ ລຽງກວຍກໍຄືເອົາໂຕຫົວເນາະ ຫົວປິ່ນໄປທາງໜ້າໃສ່ເລົາເນາະ ຄືຍົກຕົວຢ່າງໂຕນີ້ແມ່ນຮູອອກເນາະ ເຮົາປິ່ນໂຕນີ້ໃສ່ ໃສ່ແບບນີ້ເນາະ ໃຫ້ລົມໄປທາງນັ້ນເນາະ. ໂຕນີ້ແມ່ນຂອງເກັມເຕັກເນາະ. ເຮົາຊິມາແກະຂອງ FR5 ເນາະ ເຮົາຊິມາແກະຂອງ FR5 ເບິ່ງ. ວິທີປະກອບເກັບສຽງ FR5 ເຮົາຊິມາບອກວິທີປະກອບກ່ອນຊະເນາະ. ເກັບສຽງ FR5 ແມ່ນເຮົາຈະແທກທາງນອກກ່ອນເນາະ ເພາະວ່າຫຍັງ? ເພາະວ່າເຮົາຈະແທກໂຕນີ້ກ່ອນ ເອົາໂຕນີ້ເຂົ້າກ່ອນເນາະ ເອົາເຂົ້າລັກສະນະນີ້ກ່ອນເນາະ ເອົາເຂົ້າລັກສະນະນີ້ກ່ອນ. ຫຼັງຈາກນັ້ນເອົາຂອບລຳໃສ່ເນາະ ເອົາຂອບລຳໃສ່ແບບນີ້. ເຮົາແທກກັບຂອບລຳເນາະ ແທກກັບຂອບລຳທີ່ໂຕເຂົ້າໂຫຼດເນາະ ແທກປຶບ ຫຼັງຈາກເຮົາແທກໂອເຄປັບແລ້ວ ເຮົາຈະຫັນນັອດເນາະ ຫັນນັອດໂຕນີ້ ຫັນນັອດໂຕນີ້ວ່າຂະໜາດກົ້ນຂອງບູດ ຫຼືວ່າກົ້ນຂອງຂອບລຳກັບໂຫຼດມັນສະເໝີກັນ ຫຼືວ່າມັນໄດ້ລັກສະນະທີ່ເຕັມເນາະ ເຕັມຂອງເກັບສຽງຫັ້ນນະ. ແລ້ວເຮົາກໍຫັນນັອດ ຫັນນັອດແລ້ວກໍແທກໂມ່ເນາະ ແທກໂມ່ ແທກໂມ່ ວິທີໃສ່ໂມ່ເນາະ ແທກວ່າໄລຍະຊ່ວງນີ້ຊິປະມານເທົ່າໃດ ແທກໃຫ້ດີໆເນາະ. ຫຼັງຈາກນັ້ນແລ້ວກໍແກະຂອບລຳອອກຄືນເນາະ ແກະຂອບລຳອອກຄືນ ແລ້ວກໍຫັນນັອດໂຕນີ້ ແລ້ວຄ່ອຍເອົາເລົາໃສ່ເນາະ. ຄ່ອຍເອົາເລົາໃສ່. ໂຕນີ້ຈະຊັບຊ້ອນໜ້ອຍໜຶ່ງເນາະ ມັນບໍ່ປະກອບງ່າຍຄືໂຕນີ້ເນາະ. ເຮົາມາແກະຕໍ່ ມາເບິ່ງກວຍນຳກັນວ່າກວຍຊິປະມານໃດ. ໂຕນີ້ແມ່ນກວຍຂອງເກັບສຽງເນາະ ເຫັນບໍ່? ຫົວຂອງເກັບສຽງຈະລຽງອອກຂ້າງໜ້າເນາະ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ສ່ວນກວຍຂອງ FR5 ຈະມີຢູ່ຫ້າກວຍເນາະ ແຕ່ກວຍມັນຈະຕ່າງກັນເນາະ ເຫັນບໍ່? ກວຍມັນຈະຕ່າງກັນແບບນີ້. ຖືວ່າລຸ້ນນີ້ເກັບສຽງມັນຈະງຽບກວ່າເນາະ ງຽບກວ່າລຸ້ນນີ້ ກະຂຶ້ນກັບງົບເນາະ. ໂຕນີ້ກະລາຄາກະສູງກວ່າ ທຽບໃສ່ແບບນີ້ເນາະ ນີ້ເຫັນບໍ່? ນີ້ຂະໜາດທໍ່ເນາະ ໂຕນີ້ແມ່ນຂະໜາດທໍ່ຂອງເກັມເຕັກ ໂຕນີ້ແມ່ນຂະໜາດທໍ່ຂອງ FR5 ເນາະ. ສ່ວນຂອບລຳແມ່ນຕ່າງກັນຄືກັນເນາະ ຂອບລຳສອງໂຕນີ້ຕ່າງກັນຄືກັນເນາະ. ຂອງ FR5 ຂະໜາດຂອບລຳຈະຢູ່ທີ່ 30 ມິນເນາະ 30 ມິນ. ສ່ວນຂອງເກັມເຕັກຈະຢູ່ທີ່ 28 ມິນເນາະ ລື່ນກັນ 2 ມິນ ລື່ນກັນຢູ່ 2 ມິນເນາະ. ໂຕນີ້ແມ່ນຄວາມແຕກຕ່າງລະຫວ່າງເກັບສຽງເນາະ. ເດ້ ເອົາແທກກວຍກໍຕ່າງກັນ ນີ້ ກວຍສອງອັນກໍຕ່າງກັນເນາະ ຕ່າງກັນຫຼາຍ. ລູກຄ້າຜູ້ໃດສົນໃຈເຄື່ອງເນາະ ສົນໃຈເຄື່ອງແມ່ນສາມາດທັກເບີເຮົາເນາະ ເຮົາຮັບງານຈູນ ຮັບງານສ້ອມເນາະ ຫຼືວ່າລູກຄ້າຢາກຝາກເຄື່ອງມາໃຫ້ເຮົາຈູນ ເຮົາສ້ອມໃຫ້ ເຮົາກໍຮັບຄືກັນເນາະ. ແຕ່ຄິວກໍຢາກຍາວແດ່ໜ້ອຍໜຶ່ງເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ ເຮົາຊິມາຣີວິວພໍຄ່າວໆໃຫ້ລູກຄ້າເບິ່ງວ່າ ເກັບສຽງສອງລຸ້ນນີ້ມັນຊິຕ່າງກັນສ່ຳໃດເນາະ. ສຳລັບຜູ້ໃດທີ່ເຂົ້າມາເບິ່ງກໍຝາກກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ເຮົາແດ່ເນາະ. ສຳລັບຄລິບນີ້ກໍມີແຕ່ສ່ຳນີ້ເນາະ.